ສະບາຍດີ. ໂອ້ ບໍ່ໄດ້ ບ່າວຫຼາຍ ເປັນສາວແລ້ວ. ຄິດຮອດ ຄິດຮອດ ຄິດເຖິງຄືເກົ່າ. ໂດຍ ຄິດ ຢູ່ເຮືອນກັບໃຜນາງ? ຢູ່ເຮືອນກັບນ້ອງໄວ. ພໍ່ແມ່ໄປໃສ? ພໍ່ແມ່ນະ ເພິ່ນໄປວຽກ. ຍາມໃດຊິມາ? ຈັ່ງໃດເພິ່ນກໍມາ ເພິ່ນໄປວັດ. ໂອເຄ ໂອເຄ ຫຍັງຢູ່ ພາກັນເຮັດຫຍັງຢູ່? ເອົານ້ອງ ອັນນີ້ໄມ້ກ່ອນ. ໂອ້ ຈົນຊິພຽງນະບ່າວແລ້ວເດ້ ເອົາໄປເອົາມານີ້. ເອົາມາຢືນເບິ່ງ ຢືນຮຽງເບິ່ງດູ ພຽງບ່າ ເນາະ. ໂອ້ ຕອນນັ້ນຍັງນ້ອຍໆເນາະ. ຮະ? ໂອ້ ຫຼໍ່ຂຶ້ນເນາະ ນະບ່າວເນາະ. ຫຼໍ່ຂຶ້ນ. ໄປຫາເງິນໃຫ້ກັນ ຂາຍນ້ອງເດ້. ບໍ່ ເຂົາບໍ່ຫຼໍ່ຊື່ໆ ຮະ? ບໍ່ຫຼໍ່ໂດຍເຕັມໃຈ. ບ້ານນີ້ໄປໃສ? ໄປມາເຫັນແຕ່ນາງໄວ. ໄປອັນນັ້ນ ຂາຍກະແລັມ. ໄປຂາຍກະແລັມ. ໂດຍ. ໄດ້ເຮັດກະແລັມຂາຍບໍ່? ບໍ່ ຊື້ນຳເພິ່ນແລ້ວກໍຂາຍຕໍ່. ໄດ້ກຳໄລເທົ່າໃດ? 50 ຊື້ຫົກຖົງ ຖົງລະ 10 ພັນຊື່ໆ. ໄດ້ກຳໄລ 50. ແມ່ນ ຊື້ຫົກຖົງ. ຖົມແຕ່ຫຶງແລ້ວບໍ່ນີ້ລະ ນ້ອງເຈົ້ານີ້? ໂດຍ ຫຶງແລ້ວ. ລົດອ້າຍມາຢຽບເຂົ້າມາກໍໄດ້ເດ້ເນາະ. ໂດຍ ໄດ້. ໄດ້ບໍ່? ບໍ່ກ້າເຂົ້າ ຢ້ານເພິ່ນໂລມ. ໄດ້ ອັນນັ້ນລົດເຂົ້າຕະຫຼອດຢູ່ນີ້ ໄດ້. ບໍ່ໄດ້ໂລມ. ໂອເຄ ໂອເຄ ພີ່ນ້ອງເອີຍ. ເປັນຈັ່ງໃດຮ້ານຄ້ານ້ອຍເຈົ້າ? ໂອ້ຍ ຊິແລ້ວແລ້ວອັນນີ້ເນາະ. ໂດຍ. ແລ້ວແລ້ວໄດ໋ ຄວາມໝາຍ ແລ້ວແລ້ວ. ຕ້ອງພາຊິ ໄປເບິ່ງຢູ່ ຄືໄດ້ຂາຍຊະນະ. ກໍຍັງບໍ່ດົດ ມີເງິນກໍຂາຍ. ຮະ? ມີເງິນຍາມໃດກໍຂາຍຍາມນັ້ນ. ໂອ້ຍ ເດ້ ປະຕູມັນຕີໄດ້ຮຽບຮ້ອຍໝົດເລີຍ. ໂອ້ ເຮັດແບບນີ້ສະບາຍເນາະ. ໂອ້ຍ ໂຄດໄຮເທັກ. ວ້າວ ພຸ້ນນະ ພຸ້ນນະ. ລື່ນປືດ ລື່ນປືດເລີຍ. ໂດຍ ຕາຫຍັງອັນນີ້? ແຕ່ບໍ່ແມ່ນຂອງໄທບໍ່ ນີ້ເບິ່ງ ຂອງຫວຽດ. ຕາຫວຽດເດ້. ແມ່ນ ຫວຽດແລ້ວມາຕິດໃຫ້. ຕິດໃຫ້. ໂດຍ. ໂອ້ ນີ້ເດ້. ສົມມຸດວ່າ ຄັກເນາະ ເຮົາເປີດຮ້ານປຶບ ເປີດຮ້ານນີ້. ໂອ້ ເຂົ້າທ່າ. ກ້າ ໂອ້ຍ ຕົກໃຈ. ເອີ ບາດນີ້ແຫຼະ ເນາະ ເນາະ. ນີ້ເດ້ ເຮົາຕ້ອງຄ່ອຍໆ ໄປຈັກເນາະ. ແລ້ວລະບໍ່ນີ້ລະ? ໂດຍ ແລ້ວ ແລ້ວ. ຄວາມໝາຍວ່າເຮັດເຮືອນນີ້ກະເຮັດຊ່ຳນີ້ກະພໍຢູ່. ແມ່ນ. ໂອ້ ເຮົາບໍ່ມີທຶນຫຼາຍແລ້ວບໍ່ໄດ້. ອັນນີ້ມັນກະເປັນໂມເດີນຄືກັນ ເຫັນບໍ່? ໂດຍ. ແຕ່ເຮົາເບິ່ງຕົວຈິງນະໃຫຍ່ຢູ່ ແຕ່ເບິ່ງໃນກ້ອງຍັງນ້ອຍໜ້ອຍໜຶ່ງ. ເປັນກະເທີບອອກມານີ້. ໂອ້ຍ ງາມເດ້ນີ້ເດ້. ໂອ້ ເອົ້າ ກ້ອງນະບ່າວຄືນ້ອຍເນາະ ບັດເບິ່ງໃນກ້ອງ. ເບິ່ງຕົວຈິງໃຫຍ່ແມ່ນບໍ່? ບໍ່ ນ້ອຍສ່ຳເກົ່າຫັ້ນແຫຼະ. ບໍ່ ໃຫຍ່ຢູ່ຕົວຈິງ ແຕ່ວ່າໃນກ້ອງຍັງນ້ອຍໜ້ອຍໜຶ່ງ. ໃຜຊ່ອຍນາງມັນຈັ່ງແລ້ວອັນນີ້? ເຈົ້າເຮັດເອງບໍ່ ຫຼືແບບໃດ? ຜູ້ໃຫຍ່ຊ່ອຍແດ່ ແລ້ວກະເຮັດເອງແດ່. ຜູ້ໃຫຍ່ທາງໃຜ? ທາງບ່າວຕູນເພິ່ນຊ່ອຍອັນນັ້ນ ຊ່ອຍອັນນ່າ ຫຼັງຄາ ແລ້ວກະຜູ້ໃຫຍ່ທາງພໍ່ເຮົາແດ່ເພິ່ນຊ່ອຍ. ໂດຍ ໂດຍ. ຊ່ອຍ. ແລ້ວກະເພາະວ່າກະໄດ້ເງິນໜ້ອຍດຽວກະເຮັດ ໄດ້ເງິນສ່ຳໃດເຮັດສ່ຳນັ້ນນະ. ໄດ້ເງິນມາເທື່ອລະເລັກເທື່ອລະໜ້ອຍກະມາໂຍະໃສ່ ໂຍະໃສ່ ເຮັດໃສ່ນະ. ໂດຍ. ເຮັດສ່ຳເຮັດໄດ້. ໂດຍ. ວ່າຊັ້ນດອກພີ່ນ້ອງເອີຍ. ແລ້ວ ແລ້ວເນາະ ແຕ່ຄັນວ່າຊິໃຫ້ມັນແລ້ວດີກະໂບກ ໂດຍ ທາສີຫັ້ນນະພີ່ນ້ອງ. ແຕ່ວ່າສ່ຳນີ້ກະຂາຍໄດ້ແລ້ວ ໃສ່ເບິ່ງ ໄປເບິ່ງອີກເທື່ອໜຶ່ງ. ບໍ່ລີຍ່າງອອກມາ ໄປຍ່າງ ໄປຍ່າງ ໄປຍ່າງ. ມັນໄດ້ແລ້ວ ເພາະວ່າໜ້າຕົງໜ້າຕ່າງ ບານປະຕົງປະຕູມີຮຽບຮ້ອຍແລ້ວ. ໂອ້ ສິ້ນເຮົາປະຢູ່ນີ້. ສິ້ນມັນຍັງມາຢູ່ຫັ້ນ. ບໍ່ ເຮົາກັບມາແຕ່ໂຮງຮຽນຢູ່ນີ້ເດ້. ເອີ ເອົາ ໃສ່ ໃສ່ ໃສ່ເລີຍ ໃສ່ເລີຍ ຊິລືມ. ພີ່ນ້ອງເອີຍ ກະໄດ້ແລ້ວນີ້ ແຕ່ວ່າຍັງບໍ່ທັນໄດ້ໂບກ ຄືແຕ່ວ່າຂາຍໄດ້ແລ້ວ ເພາະວ່າມີແນວປິດແນວຫຍັງຂ້າງໃນແລ້ວ. ເທົ່າໃດນີ້ນະ ເຈົ້າຈັກລາຄາຢູ່ບໍ່ ປະຕູນີ້? 6 ລ້ານ 7 ປະມານນີ້ແຫຼະ. ໂອ້ ແພງເຕີບເດ້ເນາະ ສອງອັນແລ້ວອະ. ໂດຍ. 6 ລ້ານ 7 ກະ 10,000 6 ລ້ານ 7. ແມ່ນ. ອັນນີ້ອັນລະ 5,000 ອັນນີ້ 5,000 ອັນນີ້ 5,000 ມັນກະຖາມວ່າແພງບໍ່ ມັນກະບໍ່ຈັກວ່າເຮົາເຮັດບໍ່ເປັນ ພໍໄດ້ໃສ່ຢູ່ທຳມະດາ. ດຶງລົງງ່າຍໆເລີຍເນາະ. ໂອ້ ເພິ່ນເຮັດເນາະ. ເພິ່ນລວມທັງອັນນີ້ເບິດເລີຍບໍ່? ແມ່ນ. ເພິ່ນໃສ່ໃຫ້ເບິດເລີຍ. ຂອງເພິ່ນໝົດເລີຍ. ຂອງເພິ່ນເບິດເລີຍ. ມີແຕ່ເຮືອນນີ້ແຫຼະຂອງເຮົາ. ເຈົ້າກໍເວົ້າ ດຶງໝ່ອງໃດກໍໄດ້ບໍ່? ແມ່ນ ໄດ້. ນີ້ເດ້ ພີ່ນ້ອງເອີຍ. ທີ່ດຶງຢູ່ນີ້ກໍໄດ້. ມ່ວນໆຊີ້ເລີຍ. ກຣາກເລີຍ. ເຈົ້າກໍຄ່ອຍເຮັດນັ້ນແຫຼະ. ໂດຍ. ເຈົ້າເບິ່ງຄືຊິຮຸນແຮງນະ ອ້າຍເບິ່ງ. ບໍ່ ເພາະວ່າເຮົາອອກແຮງໄປໜ້ອຍດຽວ. ໜ້ອຍດຽວຊື່ໆ. ບໍ່ ປະຕູນີ້ຖ້າເຮົາປະແບບນີ້ມັນກໍຊິແຫ້ງເດ້. ຄັນເຮົາປະແບບນີ້ຫັ້ນ ມັນກໍຊິຕຸ່ມເລີຍ. ຕ້ອງຄ່ອຍໆດັນຂຶ້ນແມ່ນບໍ່? ແມ່ນ. ນີ້ ໂອ້ ອັນດັນເພິ່ນກໍມີເນາະ. ຄົນກະດັງເວີຍ ໝູ່ນ້ອງກະໄດ້ ຄ້ານຄ່ອຍໆຢູ່. ຊິມານັ່ງພີ້ກະໄດ້ມາ. ໂດຍ. ໄປຍາມໃດຊິຂາຍນາງບັດນີ້? ມີເງິນຍາມໃດເຮັດຍາມນັ້ນ. ມີເງິນຍາມໃດຂາຍຍາມນັ້ນບໍ່? ໂດຍ. ມານັ່ງໃນນີ້ກະໄດ້. ນັ່ງຢູ່ນຳ. ເອົາ ນ້ອງໄວເຮັດຫຍັງ? ລ້າງຖ້ວຍບໍ່? ໂດຍ. ໂອ້ ເຮົາກໍວ່າຊິເກັບອັນນີ້ແຫຼະ ເກັບຂີ້ເຫຍື້ອນີ້ແຫຼະ. ດຸອີ່ຫຼີ. ທາງອັນນັ້ນ ແບ່ງວຽກແບ່ງໜ້າທີ່ກັນເຮັດ ຊ່ວຍກັນເຮັດ. ແມ່ນ ນ້ອງໄວເອົານ້ອງພຸ້ນ. ນ້ອງໄວເອົານ້ອງ ມາຫາຢູ່ ເຫັນແຕ່ນາງໄວມື້ວານ. ເຮົາຫາກັນແລ້ວຊັກເຄື່ອງ. ເບິ່ງເສື້ອນີ້ກໍປຽກໝົດ ຫາກັນແລ້ວຊັກເຄື່ອງ. ແນວນັ້ນບໍ່? ໂດຍ ຊັກເຄື່ອງຫາກັນແລ້ວ. ຍັງຮຽນຄືເກົ່າເຈົ້າກະຕິນະ? ໂດຍ ຮຽນຄືເກົ່າ ອ່ານບໍ່ອອກຄືເກົ່າ. ເອົ້າ ຮຽນຄືເກົ່າ ອ່ານບໍ່ອອກຄືເກົ່າ. ອັນນ່າ ພໍຂາຍໄດ້ແລ້ວ ແຕ່ວ່າເລີ່ມຕົ້ນ ຄັນອີ່ຫຼ້າມີເງິນ ອີ່ຫຼ້າຊິຊື້ຫຍັງມາຂາຍເອົາ? ຊື້ຂະໜົມ. ຂາຍຂະໜົມ. ໂດຍ ອັນທີ່ເຮົາຢາກໄດ້ທີ່ສຸດກໍຕູ້ເຢັນຕອນນີ້. ບໍ່ທັນໄດ້ມີບໍ່ແຖວເຮືອນເຈົ້າ? ບໍ່ມີ. ໂອ້ ບໍ່ແມ່ນ ມີແລ້ວຕູ້ເຢັນ ບໍ່ມີຕູ້ແຊ່ ຕູ້ແຊ່ ຕູ້ເຢັນ ບໍ່ມີໝົດ. ມີແຕ່ຕູ້ລຸງຊື້ໃຫ້ ຕູ້ໂຕນັ້ນເດ້ ຕູ້ເຮົາໃສ່ນ້ຳຫັ້ນ. ໂອເຄ ໂອເຄ ແມ່ນແລ້ວ ລຸງເຮີມຊື້ໃຫ້ຫັ້ນເນາະ. ໂດຍ. ແລ້ວບັດນີ້ແຫຼະ ຢາກໄດ້ຕູ້ແຊ່ ຕູ້ໂຊຫັ້ນ. ແມ່ນ. ຕູ້ແຊ່ນ້ຳດື່ມນ້ຳຫຍັງຫັ້ນ. ແມ່ນ. ຕູ້ເຢັນໃສ່ເຄື່ອງດື່ມເດ້. ໄດ້ນັ້ນກໍ ໂອ້ຍ ກໍພໍແລ້ວ. ແລ້ວກໍໃຊ້ເງິນຢູທູບນີ້ແຫຼະ ຄັນໄດ້ກະເຮັດ. ໄດ້ຈັກລ້ານລະເງິນຢູທູບ? ເດືອນນີ້ບໍ? ເນາະ. ກະບໍ່ຈັກຄືກັນແຫຼະ ໄຫວພໍ່ເພິ່ນກໍບໍ່ໄດ້ບອກເຮົາເດ້. ຢູ່ນຳພໍ່ບໍ? ແມ່ນ. ພໍ່ຈະເປັນຄົນເຮັດຕິ? ແມ່ນ ເຮົາແນ່ເຮັດ ເຮັດນຳກັນ ແຕ່ເຮົາບໍ່ຮູ້ເງິນ. ບໍ່ເຮັດເດ້. ກະຄືຊິໄດ້ແຫຼະ. ພີ່ນ້ອງເອີຍ ຄ່ອຍເປັນຄ່ອຍໄປນີ້ແຫຼະ ໄດ້ປານນີ້ແລ້ວກໍດີເຕີບແລ້ວນີ້. ໄດ້ໜ້ອຍດຽວ ໄດ້ຮ້ານຄ້າແປະທາງສະດວກແລ້ວ ພີ່ນ້ອງເອີຍ ເຮືອນນ້ອງເພິ່ນ. ອັນນີ້ວາງໃຫ້ເພິ່ນເຮັດຫຍັງນີ້ນະ? ເອົາເຮັດເດີ່ນບາດ. ຮະ? ເຮັດເດີ່ນບາດ. ເຮັດເດີ່ນບານ ເຮັດເດີ່ນບ້ານ. ແມ່ນ. ເດີ່ນບ້ານຊື່ ໆ. ແມ່ນ. ປຸກເຮືອນອີກຫຼັງໜຶ່ງໄດ້ເນາະ ໄດ້ຮອດສອງຫຼັງ. ແມ່ນ. ເນາະ ໄດ້ສະບາຍໆເລີຍ. ໂອເຄ ເຮືອນນະໄດ້ ແຕ່ເງິນນີ້ແຫຼະບໍ່ໄດ້. ກໍເພິ່ນໄດ້ເຮືອນຫັ້ນແຫຼະ. ຕາມອັນ ໄດ້ເຮືອນຫັ້ນແຫຼະ. ໄອ້ໄວ ອາແສງດາອອນເບົາລີໄວ້ເອີຍ. ແສງດາກະຈອກແຫຼະ. ເຈົ້າຫັ້ນແຫຼະນັ່ງໂລດ ເຈົ້ານັ່ງໂລດ. ເຈົ້ານັ່ງຢູ່ພີ້ກໍໄດ້. ບໍ່ເປັນຫຍັງ ຮ້ອນ. ເອົາພີ້ລະ ນີ້ມານຳກັນພີ້. ບໍ່ໄດ້ມີເກີບເລີຍບໍ່ນະ? ມີ. ບໍ່ຢາກໃສ່. ໂອ້ຍ ນ້າບ່າວກິນເຂົ້າກິນນ້ຳແລ້ວ? ກິນແລ້ວ ກິນແລ້ວກໍມາ. ເຫັນເຮົາກໍບໍ່ມີອາຫານອີ່ຫຍັງກິນ. ເຮົາກໍບໍ່ມີອາຫານ. ຖາມຄືຊິມີແນວມາສູ່ກິນແທ້. ບໍ່ມີອາຫານຄືກັນ. ຕະປູ ຕະປູ ຕະປູ. ນັ່ງລົງວ່າແນວໃດຢູ່ພາສາຫຼວງພະບາງ? ເດັ່ນ. ຮະ? ເດັ່ນ. ຕາກໍບໍ່ວ່າເດັ່ນ. ເດັ່ນ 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 ເດັ່ນ. ນັ່ງລົງ ນັ່ງລົງ. ເດັ່ນ. ເອົ້າ ແມ່ນ. ໂອເຄ. ໂອ້ ຜູ້ງາມເດ້ນາງໄວນີ້ກະເນາະ ໃຫຍ່ມານີ້ເນາະ. ເຂີນແລ້ວ. ເອີຍ ເຂີນ ເຂີນ. ໂອ້ ປານໃດເນາະ. ງາມໃດ ງາມໃດ ໃຫຍ່ມານີ້ຮະ. ງາມໄລ່ເລ່ຍກັບນ້ອງໄຊເລີຍ. ງາມໄປຄົນລະແບບຄົນລະໝວດ. ຫົວເລາະ. ບໍ່ ເພິ່ນຫົວເຮົາດຳ. ຮະ? ບໍ່. ເພິ່ນກໍເວົ້າຕະຫຼອດ ເພິ່ນວ່າ ຂ້ອຍຕ້ອງບໍ່ມັກໄອ້ຜິວດຳ ຂ້ອຍວ່າ ຂ້ອຍກໍບໍ່ ໂອ້ຍ ຂ້ອຍກໍມັກແຫຼະ ສີເຮົາເອງ ເຮົາປະຕິເສດບໍ່ໄດ້ແຫຼະ. ບໍ່ ອໍ ຂ້ອຍຮ້ອງເພງກໍບໍ່ໄດ້ວ່າ. ເອົ້າ ເຈົ້າກໍຍັງເວົ້າຢູ່ ຂ້ອຍວ່າຂ້ອຍຕ້ອງບໍ່ມັກຄົນດຳ. ບໍ່ ຂ້ອຍບໍ່ໄດ້ວ່າ ຂ້ອຍວ່າຂ້ອຍບໍ່ມັກແຫຼະຜິວດຳແບບນີ້ ຂ້ອຍວ່າ ໂອ້ຍ ແລ້ວເຈົ້າມາຈັບມືຂ້ອຍ ຂ້ອຍຕ້ອງບໍ່ມັກ ບໍ່ເປັນຫຍັງ ຂ້ອຍໃຫ້ອະໄພໄດ້ ເພາະວ່າເຮົາກໍດຳ ດຳກໍດຳງາມເນາະ. ໂອ້ຍ ເນາະ ໄດ້ດຳ ເພິ່ນເອີ້ນຜິວສອງສີ ມັນຢູ່ນຳຂ້ອຍ ມັນຢາກຂາວໜ້ອຍໜຶ່ງເດ້. ອີຫຍັງເກາະ? ແລ້ວມັນຢູ່ນຳຂ້ອຍ ມັນຢາກຂາວໜ້ອຍໜຶ່ງແລ້ວ. ສ່ວນຫຼາຍມັນມັກພາຂ້ອຍໄປອາບນ້ຳເຊ ແລ້ວ ບໍ່ ຕາກແດດຊຸມື້ເລີຍ. ໂອ້ຍ ຊິເປັນໄປຊ່າງ ມັນຮ້ອນ ແຕ່ລະບ່າວກໍຍັງດຳນະ ມາຕາກແດດຫຼາຍມື້ແລ້ວ. ບໍ່ ດຳບັກຂາວໜຶ່ງ. ຮະ? ບັກຂາວໆໜຶ່ງ. ບັກຂາວໆໜຶ່ງ ຂາວໃນໃສ? ບ່າວກໍປັ້ນຄວາມຂາວໃຫ້ຂ້ອຍແດ່. ຢາກປັ້ນໄຂມັນນີ້ໃຫ້ ດຽວນີ້ບໍ່ເອົາບໍ່? ບໍ່ ບໍ່ເອົາ. ບໍ່ຢາກເອົາໄຂມັນ. ຢູ່ດີມີແຮງຕິນາງ ບໍ່ໄດ້ມາຫຼາຍເດືອນນະ. ໂດຍ ຢູ່ດີມີແຮງນະບ່າວເດ້. ຄືກັນ ທຳມະດາຢູ່. ໂດຍ. ພໍໄປພໍມາຢູ່. ນອນນຳກັນຕິ ສອງຄົນເຈົ້າຕິ? ໂດຍ ນອນນຳກັນ. ຮ້າຍກັນເລື້ອຍບໍ່? ຢ່າຮ້າຍກັນເດ້ເຮີ້ຍ ຮັກກັນໄດ້ ຢູ່ນຳກັນວ່າ ຢ່າຕີກັນໄດ໋. ໂອ້ຍ ຊິຕີເຮັດຫຍັງ? ຖ້າຜູ້ນີ້ແບບເພິ່ນຄຽດນະ ເພິ່ນຄຽດເລີຍເດ້. ຮະ? ບໍ່ຄ່ອຍເວົ້ານຳເຮົາເດ້. ບໍ່? ບໍ່ ເພາະວ່າຄົນ ເພິ່ນຄົນບໍ່ຄ່ອຍປາກປານໃດ. ນ້ອງໄວນະ. ແມ່ນ. ຊິຮ້າຍກັນເຮັດຫຍັງ? ບໍ່ ບໍ່ໄດ້ຮ້າຍກັນ ແຕ່ເຮົາວ່າເພິ່ນບໍ່ຄ່ອຍປາກປານໃດເດ້. ຄືຂ້ອຍ ຄືຂ້ອຍນີ້ ໂອ້ຍ ຂ້ອຍປາກຫຼາຍແລ້ວຂ້ອຍກໍເມື່ອຍຄືກັນ. ກໍດີແຫຼະ ບໍ່ຕ້ອງປາກ ປາກຫຼາຍກໍມັນກໍເມື່ອຍ ເອົາສະກອດມາຕິດໄວ້. ຂ້ອຍບໍ່ເມື່ອຍ ຂ້ອຍພຸ້ນ ຮ້ອງແຕ່ນີ້ຮອດພູພຸ້ນ ຂ້ອຍກໍບໍ່ເມື່ອຍ ເພາະວ່າສຽງເຮົາຫຼາຍ. ເຈົ້າຈັກປີນາງບັດນີ້? ເຮົາບໍ່? ໂດຍ. ສາມ 30 ຄືວ່າສາມບັດເນາະ. 13 ປີ. 13 ປີ. ຂ້ອຍຊິເວົ້າ 3 ປີ. ໂດ ອີຫຼ້າ 12 ບໍ່ນະ? ໂດຍ. 12 ປີ. ຄິດຮອດບ້ານບໍ່ລູກ? ຄິດຮອດບ້ານບໍ່? ບໍ່ປານໃດ ແມ່ນບໍ່? ດີແລ້ວ ອົດຢູ່ນີ້ແລ້ວ ເຮັດຈັ່ງໃດ? ອົດທົນຢູ່ໄປ. ມີພີ່ມີນ້ອງເຮົາຢູ່ເດ້ ຢູ່ພີ້ກໍໄດ້. ຢູ່ພີ້ກໍມີຄົນແຖວບ້ານເຮົານະ ມີຫຼາຍຄົນແຖວບ້ານເຮົາ. ແມ່ນບໍ່? ໂດຍ. ໄປທາງໃດກໍເຫັນແຕ່ຄົນແຖວບ້ານ. ໄປທາງໃດກໍເຫັນ. ໂດຍ. ໄປທາງພຸ້ນເຮົາກໍເຫັນ ໄປທາງນີ້ກໍເຫັນ. ວ່າແຕ່ລະວ່າຍັງຈຳຊື່ຂ້ອຍໄດ້ບໍ່? ຮະ? ວ່າແຕ່ລະວ່າຍັງຈຳຊື່ຂ້ອຍໄດ້ບໍ່? ເປັນຫຍັງຊິຈຳບໍ່ໄດ້? ບໍ່ ຄືວ່າລະບ່າວລືມແຫຼະ. ໂດດນີ້ລີບໍ່ໄດ້ເຫັນໜ້ານະບ່າວ. ເຈົ້າກໍເວົ້າໄປ ຕົກໃຈເດ້. ຢ້ານອ້າຍຈຳຊື່ເຈົ້າບໍ່ໄດ້. ແມ່ນ. ເວົ້າໄປທີບໆ ເຈົ້າກໍໄດ້. ເຮົາກໍຄິດຮອດແຫຼະນະບ່າວ ບໍ່ໄດ້ເຫັນໜ້າໂດດແຫຼະ. ເຮົາກໍວ່າ FC ລືມເຮົາແລ້ວບໍ່ຈັກເນາະ. ແນວນັ້ນບໍ່? FC ກໍຢ່າເຝົ້າລືມເຮົາແດ່ເດີ. ຄິດຮອດຄືບໍ່ສົ່ງຫາ ເຟສກໍມີຢູ່. ບໍ່ຫາ ຫາບໍ່ເຫັນ. ຫາບໍ່ເຫັນ ກໍບໍ່ກ້າແຫຼະ. ເວົ້າ ໃຜຊິກ້າເນາະ. ເວົ້າໄປນີ້ເລີຍ. ໃຜຊິກ້າ. ຈະເປັນຫຍັງກໍທັກໄປຫຼິ້ນ ເປັນຈັ່ງໃດອ້າຍ ສະບາຍດີບໍ່ ກໍເວົ້າໄປ ອ້າຍບໍ່ຮ້າຍດອກ. ບໍ່ກ້າແຫຼະ ຢ້ານວ່າບໍ່ມີເວລາເນາະ. ເວົ້າຄາວວຽກເຮົາກໍບໍ່ກ້າແຫຼະ. ນີ້ເອີຍ ໄປຊື້ຫຍັງລະບໍ່ລູກອ້າຍ ເງິນອ້າຍໃຫ້ວານນີ້? ຊື້ຫຍັງເດ້ບາດນີ້? ເພິ່ນເອົາໄວ້ຕິເງິນ ຂ້ອຍໃຫ້ເຂົາໄວ້ແລ້ວ. ເມື່ອວານນີ້ເຂົາກໍຊື້ປາເດ້ ຂ້ອຍເອົາໄວ້ເງິນ. ຊື້ປາ. ພີ່ນ້ອງເອີຍ ຜູ້ງາມນ້ອງເພິ່ນນີ້ໃຫຍ່ມາ ແຕ່ວ່າມາຢູ່ນຳອ້າຍ ອ້າຍຊິມາລ້ຽງເອົາ ລ້ຽງກໍ ບໍ່ຮູ້ແຫຼະຂ້ອຍ ລາວຕັ້ງເວົ້າຂ້ອຍນີ້ ໂອ້ຍເນາະ. ເມືອເອົານ້ອງຊ່ອຍອ້າຍໄປ ອ້າຍຊິຈ້າງໄປ. ນ້ອງ ເອົານ້ອງ ມີນີ້ນະ ເຖົ້ານັ້ນເພິ່ນເອົາຢູ່ ເຖົ້າໄວນະ. ໂອ້ ວ່າ ຕົກຕຽງເດ້ຫະລູກ. ໂອ້ຍ ເບິ່ງນ້ອງຕົກຕຽງ ບໍ່ຕົກດອກ. ບໍ່ວ່າ ເອົ້າ ຕອນເຈົ້າບໍ່ໄດ້ມານີ້ ຕອນເຈົ້າບໍ່ໄດ້ມາພີ້ ໃຜເອົາ? ເນາະ ເອົ້າ ກະຂ້ອຍນີ້ແຫຼະເອົາຕອນນັ້ນ. ເອົາ ເຈົ້າເຂົ້າໂຮງຮຽນລາວວ່າເດ້. ອ້າວ ກະ ເຈົ້າຂາດໂຮງຮຽນ ລາວກໍເວົ້າໄປແລ້ວ ລາວບໍ່ຢາກເມືອ ເນາະ. ສະແລ້ວເພິ່ນເມືອກໍມີຢູ່ຄົນເອົາ ແຕ່ບໍ່ເປັນຫຍັງ ຢູ່ນຳເຮົານີ້ແຫຼະ ບໍ່ໃຫ້ໄປໃສ. ນັ້ນແຫຼະ ໃຫ້ຊັກເຄື່ອງນະ. ເອົາ ຊັກເຄື່ອງຊ່ອຍກັນແຫຼະ. ເຄື່ອງບັກຫຼາຍໆເອີຍ. ບໍ່ ນ້ອງໄຊໃຫ້ເຈົ້າຊັກເຄື່ອງໃຫ້ບໍ່? ແມ່ນ. ຕາຍ ຊັກນຳກັນ. ຕາຍຄັກ. ເຈົ້າກໍຕັ້ງເວົ້າເນາະ ຊັກນຳກັນຢູ່. ລາວໄປອາບນ້ຳເຊ ແລ້ວລາວນຸ່ງເສື້ອໂສ້ງຍາວລະ ມາຮອດເຮືອນລະ ຂ້ອຍຊິອາບນ້ຳອີກແລ້ວລາວ ມື້ໜ້າເຈົ້າກໍໂຍະເຄື່ອງໄວ້ໃຫ້ລາວໃຊ້ ເຈົ້າກໍໃຊ້ລາວ. ເຄື່ອງໃຊ້ລາວໃຊ້. ເຄື່ອງຂ້ອຍອາບຍາມໃດກໍຊັກຕະຫຼອດຂ້ອຍ. ບໍ່ ເພາະວ່າບໍ່ເປັນຫຍັງ ເພາະວ່າເຮົາໃຫ້ເພິ່ນຊັກ ເຮົາກໍຊັກຢູ່ເດ້ ເຮົາກໍຊັກ ຊັກນຳກັນ ເພາະວ່າເຮົາຊັກຜູ້ດຽວເຮົາມັນກໍບໍ່ໄຫວ ມີໝູ່ແລ້ວເນາະ. ທຳມະດາເວີຍ ເຈົ້າມາຢູ່ເຮືອນເພິ່ນ ເຮັດໄດ້ຊະ ເພິ່ນໃຊ້ແລ້ວກໍຕ້ອງຊັກ. ເຮັດໝົດແລ້ວ. ກະບາບ ກະບາບ ຄວາມເນາະ ຄວາມຕົວະອີ່ຫຼີເຈົ້າ ເວົ້າເປັນຕາກະບາບອີ່ຫຼີ ເຈົ້າຢູ່ນີ້ບໍ່ວ່າ ຂ້ອຍຊິໃສ່ເຈົ້າໝົດ. ຂ້ອຍກໍບໍ່ໄດ້ເວົ້າໃຫ້ເຈົ້າໃສ່ໄປ. ເຮັດວຽກມັນຍັງລ້າງຖ້ວຍລ້າງບ່ວງນະ ຂ້ອຍກໍເຮັດໝົດ. ປ່ຽນກັນເຮັດຫັ້ນແຫຼະ ໃຫ້ວ່າຊິເປັນຫຍັງ. ຄັນເພິ່ນເຮັດເຮົາກໍເອົານ້ອງ ຄັນເພິ່ນເຮົາກໍ ຄົນໜຶ່ງລ້າງຖ້ວຍ ຄົນໜຶ່ງກໍເອົານ້ອງ ຄົນໜຶ່ງເອົານ້ອງ ຄົນໜຶ່ງກໍລ້າງຖ້ວຍ. ເຊົ້າກໍນ້ອງກໍ ຍາມລາວບໍ່ຢູ່ລະ ຂ້ອຍກໍມັກນ້ອງ. ກໍຍັງວ່າເມືອຢູ່ນຳອ້າຍໄປ ຈັ່ງລາວຈັ່ງບໍ່ໃຊ້ເຈົ້າໄປ ໄດ້ເງິນພ້ອມ ເມືອຢູ່ນຳອ້າຍຊິຈ້າງເງິນເຈົ້າພ້ອມ. ເຈົ້າໄດ້ເງິນຫຼາຍເຈົ້າກໍມາ ບໍ່ແມ່ນຊິເມືອຢູ່ເລີຍ. ວ່າ ລະບ່າວວ່າໃຫ້ຂ້ອຍໄປເອົາເງິນລະກໍມາ. ໄປເອົາເງິນ ໄປເຮັດງານແລ້ວເວົ້າ ໄປຊິໄປເອົາເງິນໃຫ້ຊື່ໆ ແລ້ວກໍມາ. ເກີດໄປເອົາເງິນ ຂ້ອຍກໍຊິໄປເອົານຳແຫຼະ. ໄປລ້ຽງນ້ອງ ລະບ່າວກໍມີນ້ອງຄືກັນ ນ້ອງຈະໃຫຍ່ກວ່ານີ້ ເວົ້າເປັນແລ້ວ ກຳລັງເວົ້າເປັນແລ້ວ ລູກນະບ່າວ ພໍດີຫຍອກກັນກັບເຈົ້າ. ນ້ອງຢູລິເນາະ. ໂອ້ຍ ນ້ອງຢູລິເປັນຕາແພງໄດ໋. ອົດເອົາຫັ້ນແຫຼະ ຮັກແພງກັນ ຢູ່ນຳກັນລະເຮັດແນວໃດ. ນ້ອງໄວນີ້ພັດມາຢູ່ນຳນ້າສາວນະ ພີ່ນ້ອງ ນ້າສາວເປັນຄືແມ່ຂອງນ້ອງໄຊນີ້ແຫຼະ ເປັນແມ່ໃໝ່ວ່າຊັ້ນ ແມ່ນ້າຫັ້ນແຫຼະ ກໍມາຢູ່ນຳກັນ ຮັກແພງກັນ. ຢູ່ນຳກັນກໍ ເຈົ້າໃຫຍ່ມາແລ້ວກໍເຈົ້າຫາເງິນເຮັດເຮືອນຢູ່ຜູ້ດຽວ ມັນຈັ່ງບໍ່ມີໃຜສໍ້ ຢູ່ກັບຜົວ ເອົາຜົວໄປຫັ້ນແຫຼ້ວ ເຮັດແນວໃດ ບັດໃຫຍ່ມາ. ນີ້ກໍຂ້ອຍຄົງບໍ່ໄດ້ຜົວດອກ. ເອົ້າ ບໍ່ເອົາບໍ່? ບໍ່ຢາກເອົາ. ບໍ່ຢາກເອົາ ກໍແລ້ວແຕ່ ບໍ່ຢາກກໍໄປບວດຢູ່ວັດກໍໄດ້ ເປັນແມ່ຊີ ເປັນແມ່ຂາວ ເຮັງດີແຫຼະ. ເອີຍ ບໍ່ມີຜົວຕະຫຼອດຊີວິດ. ບໍ່ ເອີຍໄວ ນ້ອງໄວ ຂ້ອຍຊິຖາມເຈົ້າແດ່ ໃຫ້ເຮົາໄປຫຼິ້ນໃຫ້ມັນມ່ວນ ຈົນປະມານ 25 26 ປີແລ້ວຄ່ອຍເອົາ. ນັ້ນແຫຼະ. ມີແນວເວົ້າ ໄປຫຼິ້ນຈົນຮອດ 25 26 ແລ້ວຈັ່ງເອົາ ເຖົ້າ ຈັ່ງເອົາຜົວ ບໍ່ນາງບໍ່ເຖົ້າ. ຊິເຖົ້າໃນໃສ? ຄືນ້າສາວຂ້ອຍນີ້ລະ. ຈັກປີແລ້ວແມ່ນ້ອງໄຊຊະ? 20 22 ປີນີ້ບໍ? ລາວກໍ 20 ປາຍປີໜຶ່ງແມ່ນບໍ່? ແມ່ນ 22 ເອີຍ ບໍ່ໄດ້ເຖົ້າ 22 ຫຼືແມ່ຂ້ອຍ ຫຼືວ່າ 23 ອ້າຍ ບໍ່ຮອດ ນີ້ 23 22 ລຸງນະບ່າວນີ້ ນະບ່າວນີ້ກໍຍັງ 30 ປີເດ້. ໂອ້ຍ ຍັງໜຸ່ມດີ. ເຖົ້າບໍ່ຊະ? ນະບ່າວ 30 ປີ. 30. ໂອ້ ຍັງຫຼໍ່ເນາະ. ເອີຍ ເນາະ ເບິ່ງ ປານຜູ້ບ່າວອາຍຸ 25 ປີເນາະ. ຍັງຫຼໍ່. ຂາຍ່ອງ ເອົານີ້. ອີຫຍັງ? ອໍ ເຊັກ ເລກ ເຊັກອີຫຍັງ? ເລກ ບອກເລກນະບ່າວແດ່ ເລກອອກມື້ແລງ. ຍາມລຸງຂ້ອຍຕາຍນີ້ ເອື້ອຍຂ້ອຍຊື້ເລກຖືກເດ້. ບອກເລກອ້າຍແດ່ ມື້ແລງນະ ເລກຫຍັງອອກ ຄັນຖືກຊິມາແບ່ງເງິນໃຫ້. ໂອ້ຍ ບໍ່ຮູ້ດອກ ຂ້ອຍບໍ່ຮູ້ ຂ້ອຍບໍ່ເຄີຍຊື້ເລກຕັ້ງແຕ່ນ້ອຍ. ຂ້ອຍຝັນຢູ່ ບໍ່ເຄີຍຊື້ເລກ ແຕ່ລືມແຫຼະ. 13 12 12 ປີ 13 ປີ. ຖາມອີ່ແມ່ຂ້ອຍອີກເດ້ມື້ກີ້ນີ້ 22 ປີ 22 ປີ. ແຮງເວົ້າໄປເລື້ອຍໆ ບັດນີ້. ແປດ ພັກແລ້ວບັດນີ້ເນາະລະ. ມື້ໃດເພິ່ນພັກໂຮງຮຽນເຈົ້າ? ຊິຮອດສົງການແລ້ວ ພັກບໍ່ສົງການ ປີໃໝ່? ພັກ. ພັກຈັກມື້? ຍັງບໍ່ຮູ້ເທື່ອ ເພາະວ່າຄູບໍ່ໄດ້ບອກ. ແຕ່ວ່າມື້ອື່ນບໍ່ໄດ້ເຂົ້າຕິ ວັນເສົາວັນອາທິດ? ແມ່ນ ບໍ່ໄດ້ເຂົ້າ. ເຂົາມອງມາທາງພີ້ ແລ້ວເຂົາຍິ້ມໝົດແຫຼະ. ບໍ່ ຜູ້ບ່າວບໍ່ຈັກ. ບໍ່ ແລ້ວຂ້ອຍນັ່ງດີໆ ແລ້ວຂ້ອຍເບິ່ງລົດໄປມາ ແລ້ວເຮັດແບບນີ້. ເອີ ໃຫ້ຢູ່ນຳຂ້ອຍແລ້ວ. ເອີ ທຳມະດາເວີຍ. ເອີ ຂ້ອຍລະ ໂອ້ຍ ທຳມະດາ ເນາະ ມັນຂ້ອຍຢູ່ເປັນປີຢູ່ນີ້ ບໍ່ເຫັນໃຜຊິຍິ້ມໃສ່ເນາະ. ເອີ ຖ້າຕົວຍາມນັ້ນເຮົານັ່ງຫັ້ນກໍຍັງມີຄົນບາຍບາຍ. ເນາະ. ໂອ້ ທຳມະດາ. ເມື່ອກີ້ນີ້ຈັກໃຜເຮັດໃສ່ຂ້ອຍ ວູ້ ເຮັດແບບນີ້ເນາະ. ເຫັນໃຜລະເບິ່ງໜ້າໝົດເລີຍ. ລະເບິ່ງເຮົາງາມບໍ່ຈັກເນາະ. ເອີ ຄົນງາມ ໃຫ້ເຂົາເຈົ້າເບິ່ງແດ່ ເຫັນວ່າງາມກໍໄດ້. ຕື່ນວັນທິດວັນເສົາ. ຮ້ອນບໍ່ ນອນຢູ່ເທິງນະ ຫຼືໜາວ? ພໍຢູ່ຢູ່ບໍ່? ຮ້ອນຕອນກາງເວັນ ກາງຄືນພໍຢູ່. ຕອນດຶກໆ ພໍຢູ່ແດ່ຕິ? ໂດຍ. ມີພັດລົມຢູ່ບໍ່ລະ? ຫຍັງເກາະ? ມີພັດລົມຢູ່ບໍ່? ມີ. ທາງເວົ້າຕູນເພິ່ນຊື້ໃຫ້ອັນໜຶ່ງ. ປິ່ນນຳກັນລະວະ? ແມ່ນ. ປິ່ນໄປປິ່ນມາ. ກໍບໍ່ຄ່ອຍໄດ້ພັດດອກ ເພາະວ່າມັນໜາວຢູ່. ມັນໜາວຕອນກາງຄືນ. ກອດກັນຢູ່ບໍ່? ຂ້ອຍນອນຢູ່ລຸ່ມ ລາວນອນຢູ່ເທິງ ຂ້ອຍນອນນຳລາວ ລາວເຕະຂ້ອຍ. ບໍ່ ຂ້ອຍນອນຂວ້າງ ບໍ່ແມ່ນອີ່ຫຍັງດອກ. ນອນຂວ້າງວະ? ຂ້ອຍນອນແບບ ຖ້າຂ້ອຍນອນມຸມນີ້ ຕີນຂ້ອຍຢູ່ພີ້. ຫົວເປັນທາງພຸ້ນ. ອ້າຍຄືກັນ ອ້າຍຄືກັນ. ບໍ່ ສົມມຸດວ່າຂ້ອຍນອນແບບນີ້ເດີ ຫົວຂ້ອຍຊິເຂົ້າມາທາງພີ້. ເອີ ແລ້ວຕີນມັນເຕະຂ້ອຍ ຂ້ອຍຕົກຕຽງແລ້ວ ແລ້ວຂ້ອຍກໍໄປນອນຢູ່ລຸ່ມ ດີເດ້ ຂ້ອຍຍັງມີແມ່ນປະຢູ່ລຸ່ມເດ້ ເຈັບຕົວຂ້ອຍໝົດເລີຍ. ເອີ ເອົາຂາຍກັນແລ້ວບັດນີ້. ເວົ້າກັນແລ້ວບັດນີ້. ເອີ ແນວນັ້ນບໍ ເປັນຈັ່ງຊັ້ນບໍ? ເຈົ້ານອນກົນເດ້ຕອນກາງຄືນ. ອ້າຍຊິໄປປະເດີບັດນີ້ເດີ. ອ້າຍແວະມາຢ້ຽມ ອ້າຍຊິຂຶ້ນໄປເທິງພຸ້ນກ່ອນ. ມາແລ້ວ. ພໍ່ບໍ່? ພໍ່ມາພໍດີເດ້ຮະ. ໄປ ມາເອົາໝີ່ນຳອ້າຍນີ້. ໂດຍ. ກິນບໍ່ໄວໆ? ກິນ. ໄວໆ ຊິກິນໄວໆ. ເອີ ເອົາພີ້ ມາພີ້ ເອົາກ່ອນ. ຊື້ກະໄວ. ຊື້ກະໄວ ແລ້ວກໍກິນໄວໆ. ດຽວຈັກໜ່ອຍຊິໄປສະບາຍດີພໍ່ລາວ ຈັກໜ່ອຍແຫຼະຊິໄປປະແຫຼະ. ເອີ ອ້າຍມີໄວໆຢູ່ບໍ່? ເບິດແລ້ວບໍ່ຈັກ. ມື້ອື່ນວັນອາທິດວັນເສົາ ຢາກໄປຫຼິ້ນນຳໝູ່. ໄປຫຼິ້ນຢູ່ໃສ? ຢາກໄປຫຼິ້ນນຳນ້ອງລຽກ. ໄປບໍ່? ໄປ. ອ້າຍຈະຂຶ້ນພຸ້ນແລ້ວດຽວນີ້. ໄປ. ມັນຄ່ຳ ມັນບໍ່ຄ່ຳບໍ່? ເອີ ຂອບໃຈ. ຂອບໃຈ. ເອົາ ຊິເອົາອີກ ເອົາອີກ. ອ້າຍບໍ່ມີນັ້ນລະເບິ່ງ ໃນລົດກໍຈັກວ່າເບິດແລ້ວ ຈະມີນີ້ແຫຼະ. ເອົາ ຂອບໃຈ. ເອົາ ເອົາ ກໍກິນນຳກັນ. ເອົາ ຄືປັນກັນ. ບໍ່ ຈັບແບບນີ້ຊື່ໆດອກ. ເອີ ຈັບຊື່ໆບໍ່? ບໍ່ໄດ້ປາດດອກ. ຈັ່ງຊັ້ນບໍ່? ເບິດແລ້ວ ຂະໜົມກໍກ້ຽງຕັບເລີຍ. ມີແຕ່ໝີ່ເດີຫຼ້າເດີ. ໄປ ໄປຫາພໍ່ເຈົ້າໄປ. ໂດຍ. ໄປ ຍ່າງໄປ. ເພິ່ນພາກັນມາແຕ່ໃສ? ເອົາ ເອົາຂໍກັນແລ້ວບັດນີ້. ກິນນຳກັນ ຈັບໄວ້. ຄ່ຳແລ້ວ ມາແຕ່ໃສ? ຮະ? ວັດ. ມາແຕ່ດົງເຫັນພຸ້ນ ປາດໂທ້. ສະບາຍດີເດີ. ສະບາຍດີ. ໂດຍ. ຂີ່ລົດຈັກນີ້ໄປ. ໂດຍ ແມ່ນແຫຼະ. ໂອ້ ມາຮອດແດດອັນນີ້. ໂອ້ ໄປຫຍັງ? ໄປທຳບຸນ. ແມ່ນ. ໂອ້ ນຶກວ່າຟັງຜິດໄດ໋ກິນນີ້ພີ່ນ້ອງ ບໍ່ໄດ້ແມ່ນໃກ້ໆເດ້ ດົງເຫັນ. ໂດຍ. ພໍແຮງໄປ ໄປແຕ່ເຊົ້ານີ້ແຫຼະ. ໂອ້ ຂະໜາດວ່າຂີ່ລົດໃຫຍ່ເຮົາກໍຍັງພໍແຮງແຫຼະ. ໂດຍ. ຕັ້ງໄປວັດ ໂດຍ. ມະຫາໂຊກຫັ້ນບໍ່? ແມ່ນ. ໄດ້ຢູ່ດີມີແຮງບໍ່? ຢູ່ດີມີແຮງ. ວ່າໄດ້ເດ້ ວ່າເລີຍຄືບໍ່ມາແວ່ຫຼິ້ນເລີຍວ່າ. ພວກເຮີ້ຍ ນ້ອງໄປປະຈຸກີແມ່. ມື້ວານ ເຮົາໄປນຳບ່າວເລີຍ ຢູ່ພຸ້ນ ພັດຂາກັບ ເຮົາກັບກໍໄປພໍ້ເຮົາ ພໍ້ເຮົາກໍຍັງຊິໄປພຸ້ນ. ໄປໃສ? ເຮືອນນ້ອງລ້ຽງຫັ້ນແຫຼະ. ເຈົ້າຢາກໄປຫຼິ້ນຫັ້ນບໍ່? ເອົາ ກໍແລ້ວແຕ່. ໄປນຳບໍ່? ມັນຊິມໍ່ຮອດບ້ານບໍລີແລ້ວແຫຼະ ພີ່ນ້ອງ ເຮົາໄປດົງເຫັນ ຈາກດົງເຫັນໄປບ້ານເຮົາຫັ້ນປະມານກວ່າ ບໍ່ 30 ປາຍນີ້ແຫຼະ 30 ປາຍແລ້ວ ແຕ່ກໍຊິຮອດແລ້ວ. ຈາກບ້ານນ້າບ່າວກັບມາວັດ ຊິມໍ່ແລ້ວ. ກໍບໍ່ໄດ້ໄກປານໃດ ເຮົາໄປຕອນນັ້ນກໍບໍ່ໄດ້ໄກ. ຊິມໍ່ແລ້ວ. ຈ່ອຍໄວ້ ຈ່ອຍ ຈ່ອຍ ຈ່ອຍ. ເຮົາກໍໄປເທື່ອໜຶ່ງແຫຼະ ວັດມະຫາໂຊກ ແຕ່ບໍ່ໄດ້ໄປນຳພໍ່ ໄປຖາມເອົາຕາມ. ກິນມາແລ້ວ ກິນມາແລ້ວ ບໍ່ຍາກ. ບໍ່ຍາກນຳ ຕອນນັ້ນມີແຕ່ຊິໄປແລ້ວ ມາຄຸຍກັບນ້ອງເພິ່ນເຖິງເຕີບແລ້ວ. ໂດຍ. ຊິຂຶ້ນໄປເທິງພຸ້ນ. ພໍຢູ່ຢູ່ຕິ ເຈົ້າກໍໄດ້ ດຽວນີ້ເຮັດຫຍັງ ເຮັດໝ່ອງເກົ່າຫັ້ນບໍ່ ຫຼືວ່າອອກແລ້ວ? ອອກແລ້ວເດ້. ມີແຕ່ເຮັດນາແບບສົ່ງລົດສົ່ງຫຍັງນີ້ແຫຼະ ເພາະວ່າຄັນວ່າແບບວ່າລູກຄ້າຢາກໄດ້ລົດ ເຮົາກໍສົ່ງ ແລ້ວກໍເພິ່ນໄລ່ໃຫ້ເປີເຊັນອີກ ຄັນໜຶ່ງກໍ 2-3 ແສນນີ້ແຫຼະ. ລົດຈັກບໍ່? ໂດຍ. ໂອ້ ເຮົາກໍເຮັດຄລິບແດ່ ແລ້ວກໍເຮັດວຽກຢູ່ບ້ານແດ່ ປູກກ້ວຍປູກຫຍັງນີ້ແຫຼະ ເຮັດໄປນີ້ແຫຼະ ປູກມັນ. ແຕ່ວ່າເກັບກູ້ຫັ້ນເຈົ້າອອກແລ້ວ ແຕ່ດົນແລ້ວ. ໂດຍ ນັ້ນແຫຼະ ອອກແຕ່ຕອນບຸນຊ່ວງເຮືອຫັ້ນແຫຼະ ເດືອນ 11. ເພາະວ່າບໍ່ໄດ້ມາແຕ່ດົນຫຼາຍເດືອນແລ້ວ ບໍລີກໍໄດ້ມາແວ່. ໂດຍ. ແຕ່ມື້ວານນີ້ມາເຫັນແຕ່ນ້ອງເພິ່ນນີ້ ຄຸຍແຕ່ກັບອີ່ຫຼ້າ ເພິ່ນນີ້. ຕອນແມ່ຕູ້ເຮົາເສຍ ນ້າບ່າວກໍໄປບໍ່ ຕອນນັ້ນນະ? ບໍ່ໄດ້ມາ ແຕ່ນ້າບ່າວເຫັນຄລິບຢູ່ ນ້າບ່າວເບິ່ງຄລິບຢູ່. ຄິດວ່າ ໂອ້ ເຮົາລືມ. ກໍຢູ່ບ້ານພຸ້ນແຫຼະ ກໍເຫັນຢູ່. ໂດຍ. ກໍເສຍໃຈນຳເດີ ອັນກໍໄດ້ ມັນກໍ ແຕ່ອັນພໍ່ຕູ້ລາວໄປໃສ ແຕ່ກໍເຫັນຍ່າງງົບໆໆໄປກີ້ນີ້. ໄປໄວອີ່ຫຼີເນາະ ແມ່ເຖົ້າກໍໄດ້ ເຫັນຢູ່ ໄດ້ເບິ່ງຄລິບຢູ່ ກໍ ເອົ້າ ຕົກໃຈຢູ່ ເຫັນຄລິບແລ້ວກໍໄດ້. ເພິ່ນໄດ້ແມ່ໄຄແດ່ລະບໍ່? ເພິ່ນກະໄຄຢູ່ ແຕ່ວ່າຕ້ອງໄປຫາໝໍຕະຫຼອດ ຕ້ອງໄປຟອກໄຕຕະຫຼອດ. ໂດຍ. ໄປຟອກຢູ່ໄທ ທ່ຽວໄປທ່ຽວມາ. ຈັ່ງໃດກໍສູ້ໆເດີ ບ່າວ. ໂດຍ ໂດຍ ຂອບໃຈ ຂອບໃຈ. ປ່ຽນກັນກັບບໍ່ຕຽງຫັ້ນແຫຼະ ເຮົາກໍໄດ້ ປ່ຽນກັນຫຼົບໄປຫຼົບມາຫັ້ນແຫຼະ. ໄປແນວນັ້ນແຫຼະ ຂອບໃຈຫຼາຍໆເດີ. ໂດຍ ຂອບໃຈ. ຢູ່ດີມີແຮງ ຄົນຢູ່ດີມີແຮງ. ອັນ ໄປກັບເມຍສອງຄົນບໍ່ ໄປພຸ້ນນະ? ໂດຍ. ປ້າດ ຮ້ອນຊ້ຳເນາະ. ແມ່ນ ບັນຍາກາດຮ້ອນ. ໄປແຕ່ເຊົ້ານີ້ ແຕ່ 7 ໂມງນີ້ ພໍດີຮອດ ໄປໄວ ບ່າຍໂມງ. ເຂົາເຈົ້າ ເຂົາເຈົ້າ. ໄກເດ້ພີ່ນ້ອງເອີຍ. ຈັກໂມງຮອດວັດມະຫາໂຊກ? ປະມານ 1 ໂມງ. ໂອ້ 2-3 ໄປແຕ່ ຊົ່ວໂມງ 7 ໂມງ 4 ຊົ່ວໂມງພຸ້ນແຫຼະ. ໂອ້ ເຮົາຄ່ອຍໄປ ໄປໄວ ໄປ ໄປປ້າກ່ອນ ເດີ. ຂອບໃຈຫຼາຍໆເດີ. ໄປປ້າກ່ອນ. ເຈົ້າຊິໄປນຳອ້າຍບໍ່? ໂອເຄ ໄປ ໄປ ໄປກໍໄປ. ເພິ່ນຢາກໄປ ຢາກໄປຫຼິ້ນນຳນ້ອງລ້ຽງວ່າຊັ້ນ. ແລ້ວຈັ່ງວ່າກັນ. ໄປ ໄປ ພີ່ນ້ອງ ມາແວະຢ້ຽມນ້ອງໄຊ ນ້ອງໄວເພິ່ນ ຄອບຄົວລາວຫັ້ນແຫຼະ. ບໍ່ໄດ້ມາແຕ່ດົນແລ້ວ ບໍລີກໍມາຢ້ຽມເພິ່ນແລ້ວກໍໂອເຄ ເພິ່ນກໍຕ້ອນຮັບເປັນຢ່າງດີເນາະ ຖາມກິນເຂົ້າກິນນ້ຳ. ໄປກ່ອນເນາະ ນ້ອງເພິ່ນກໍກຳລັງສ້າງເນື້ອສ້າງໂຕ ເປັນເຂດໜຶ່ງທີ່ເຮົາເຮັດເຮືອນໃຫ້ ແລ້ວກໍຕອນນີ້ກໍຜູ້ໃຫຍ່ເພິ່ນຊ່ອຍຕື່ມອີກ ເຮັດຮ້ານຄ້າເປັນອາຊີບດຳລົງຊີວິດຂອງເພິ່ນຕໍ່ໄປ. ຢູ່ດີມີແຮງ ໄປແລ້ວ ບາຍບາຍ.